ຫຼາຍຄົນວ່າໝາກສີດາພັນຫົງເປົາຊື່ໃຈແດງເນາະ ຫຼືວ່າສີດາພັນໜັກເນາະ. ຖ້າຕົ້ນບໍ່ໃຫຍ່ ຫຼືວ່າອາຍຸຕົ້ນບໍ່ຮອດ 1 ປີຂຶ້ນໄປນີ້ ບໍ່ສາມາດຈັບລູກຈັບດອກໄດ້ເນາະ, ມີດອກກໍລ່ວງຫຼົ່ນໄປ. ກະບໍ່ຈິງສະເໝີໄປນະທຸກຄົນ, ຖ້າເຮົາບຳລຸງດີ ໃຫ້ນ້ຳໃຫ້ປຸຍສະໝ່ຳສະເໝີ ໃຫ້ຝຸ່ນສະໝ່ຳສະເໝີເນາະ ທຸກ 15 ມື້ ຈະເຮັດໃຫ້ລູກສີດາ ຫຼືວ່າໜ່ວຍສີດາຫົງເປົາຊື່ເປັນສີດາພັນໜັກນີ້ນະ ສາມາດຈັບລູກ ຈັບດອກໄດ້ເນາະ, ຈັບດອກແລ້ວກະເຮັດໃຫ້ໝາກບໍ່ຫຼົ່ນເນາະ, ຂົ້ວໜຽວ. ແລ້ວກະສີດພົ່ນນ້ຳໝັກນົມສົດແດ່ເນາະ, ແລ້ວກະສີດແຄວຊຽມໂບຣອນເນາະ ຊ່ວຍໄດ້. ສ່ວນສີດາຫົງເປົາຊື່ຕົ້ນນີ້ແມ່ນອາຍຸ 6 ເດືອນເຄິ່ງເນາະ, 6 ເດືອນເຄິ່ງກໍສາມາດໄວ້ລູກໄດ້ແລ້ວເນາະ. ນີ້ດອກກຳລັງອອກ. ທີ່ຈິງແລ້ວນີ້ເດັດດອກມັນອອກແດ່ເນາະ, ເພາະວ່າບໍ່ຢາກໃຫ້ຕົ້ນໂຊມຕອນອາຍຸ 5 ເດືອນປາຍ 5 ເດືອນກວ່າເນາະ. ແຕ່ວ່າຕອນນີ້ອາຍຸໄດ້ 6 ເດືອນເຄິ່ງລະ, ກະລອງຈົ່ງດອກໄວ້ເນາະ, ແລ້ວກະຈົ່ງໝາກໃຫ້ມັນຕິດຈັບໝາກຊີ້ແຫຼະ. ອັນມື້ນີ້ກະຊິມາຫໍ່ເນາະ, ເພາະວ່າບາງຄົນວ່າມັນຫຼຸດມັນລ່ວງນະ, ແຕ່ວ່າຊິລອງຫໍ່ເບິ່ງວ່າມັນຊິໄດ້ຜົນບໍ່ເນາະ. ອາຍຸ 6 ເດືອນເຄິ່ງ ສຳລັບສີດາພັນຫົງເປົາຊື່ ສີດາໄຊແດງເນາະ ຫຼືວ່າສີດາພັນໜັກ. ສ່ວນເຮົາຈະ ຂັ້ນຕອນໃນການຫໍ່ ເຮົາກໍຈະສີດນ້ຳໝັກນົມສົດເນາະ ປະສົມກັບເຊື້ອບາຊິລັດ ຊັບຊິລິດ ຫຼືວ່າເຊື້ອ BS ນີ້. ອັນນີ້ນ້ຳໝັກເຮົາປະສົມເຂົ້າໃນນີ້ລະ. ນີ້ເຮົາກໍຊິສີດເລີຍ ສີດນ້ຳໝັກເຂົ້າໄປເນາະ ເພື່ອໜຶ່ງ ບຳລຸງໃຫ້ມີລົດຊາດຫວານກອບ, ສອງ ລະແມ່ນປ້ອງກັນແມງໄມ້ເນາະ ທີ່ຈະເຂົ້າມາເຈາະ ຫຼືວ່າປ້ອງກັນເຊື້ອລາ ທີ່ເຮົາໃສ່ເຊື້ອ BS ເຂົ້າໄປ. ກໍຊິເລີ່ມຫໍ່ເລີຍເນາະ ມື້ນີ້ ກໍມີຫຼາຍຕົ້ນຢູ່ທຸກຄົນເນາະ. ນີ້ກໍແມ່ນພັນຫົງເປົາຊື່ທັງແຖວນີ້ເລີຍ, ກໍຊິທະຍອຍຫໍ່ໄປເລື້ອຍໆເນາະ. ນີ້ຫົງເປົາຊື່ ແລ້ວຟາກນີ້ແມ່ນກິມຈູເນາະ, ກິມຈູກໍຊິໄດ້ຫໍ່ຄືກັນເນາະ. ກິມຈູກໍດົກແຮງ, ກໍແຕ່ງດອກແຕ່ງໝາກມັນອອກຫຼາຍເຕີບເນາະ, ຫຼາຍພໍສົມຄວນ. ເຮົາກໍຊິເອົາໄວ້ແຕ່ກິ່ງລະໜ່ວຍ, ຖ້າມັນກິ່ງໃຫຍ່ແຂງແຮງກໍໄວ້ສອງໜ່ວຍເນາະ, ຖ້າກິ່ງບໍ່ໃຫຍ່ຫຼາຍເຮົາກໍໄວ້ກິ່ງລະໜ່ວຍ ກິ່ງລະລູກ. ນີ້ກໍໃຫຍ່ແຮງແລ້ວນີ້, ຊິເລີ່ມຫໍ່ມື້ນີ້ລະ. ສີດາກິມຈູກັບສີດາພັນຫົງເປົາຊື່ ສີດາພັນໜັກເນາະ ໃຈແດງ. ເພາະວ່າເຫັນຫຼາຍຄລິບວ່າສີດາຫົງເປົາຊື່ນີ້ມັນບໍ່ຈັບລູກຈັບໝາກເນາະ, ແຕ່ວ່າຖ້າເຮົາບຳລຸງຖືກວິທີ ບຳລຸງສະໝ່ຳສະເໝີນະ ຈັບຄົນ 6 ເດືອນກໍສາມາດໄວ້ລູກໄດ້ແລ້ວ, ແຕ່ວ່າບໍ່ໄວ້ຫຼາຍເນາະ, ອາດຈະໄວ້ຕົ້ນໜຶ່ງສອງສາມລູກ ໄວ້ລອງເບິ່ງ ຊີມເບິ່ງເນາະ. ຫຼັງຈາກ 10 ເດືອນຂຶ້ນເມືອລະ ຫາ 1 ປີແລ້ວ ເຮົາສາມາດໄວ້ລູກເປັນ 10 ໜ່ວຍ 10 ລູກຂຶ້ນໄປກໍໄດ້. ໂອເຄ ຈະຂໍໂຕຫໍ່ກ່ອນທຸກຄົນ. ຈະໃຊ້ຖົງຂຸ່ນເນາະ ຂະໜາດ 6 ຄູນ 14 ເນາະ, ຖົງຫໍ່ໝາກສີດາໂດຍສະເພາະ. ເຮົາກໍຫໍ່ແລ້ວເນາະ, ພໍດີບໍ່ໄດ້ເອົາຄົນຖ່າຍມານຳ ແລ້ວກໍບໍ່ໄດ້ເອົາຂາຕັ້ງກ້ອງມາ ກໍເລີຍບໍ່ຖະໜັດຖ່າຍໃຫ້ທຸກຄົນເບິ່ງ. ເວລາຫໍ່ ເຮົາຈະຫໍ່ສອງທົບເນາະ, ກໍຈະສຸບເຂົ້າແລ້ວເຮົາກໍຊິກ່ຽວ ກ່ຽວກັບຄືນມາເປັນສອງທົບ ກັນແມງໄມ້ເນາະ ກັນແມງໄມ້ ກັນມົດກັນແມງບໍ່ໃຫ້ເຂົ້າໄປ. ດຽວຫໍ່ເບິດທຸກຕົ້ນແລ້ວຊິຖ່າຍໃຫ້ທຸກຄົນເບິ່ງຕື່ມອີກເນາະ. ມີປະມານ 12 13 ລູກເນາະ ສຳລັບຕົ້ນນີ້.